ຕະຫຼາດບຶງທາດຫຼວງ. ລົດທີ່ເຂົາຢູ່ແລ້ວ. ປ້າ ນ້ຳລົງເລີຍນີ້. ປົກກະຕິນ້ຳມັນຢູ່ພຽງຂອບນີ້ເລີຍ ນ້ຳລົງຫຼາຍ. ສະບາຍດີກັນເດີທຸກຜູ້ທຸກຄົນ ກັບບັນຍາກາດແລງວັນອາທິດ ວັນທີ 17 ມື້ນີ້ ທີ 17 ພຶດສະພາທຸກຄົນ. ຕອນນີ້ເຮົາຢູ່ເສັ້ນທາງເຂດບ້ານຄຳສະຫວາດເນາະ ຄຳສະຫວາດໂນນຫວາຍ ຕໍ່ກັບໂນນຫວາຍ. ມື້ນີ້ກະຊິພາທຸກຄົນໄປຍ່າງເລາະຫຼິ້ນບຶງທາດຫຼວງ ໄປເບິ່ງບັນຍາກາດຊ່ວງນີ້ເນາະທຸກຄົນ ຖືວ່າຢູ່ໃນຊ່ວງຕົ້ນລະດູຝົນແຫຼະ ຊ່ວງນີ້ກະຝົນຕົກໃສ່ດິນ ຕົກໃສ່ທ້ອງທົ່ງໃບຫຍ້າຕ່າງໆເນາະທຸກຄົນ. ກໍຖືວ່າແຕ່ກໍຫວ່າງເດືອນຫຼັງນີ້ກະຝຸ່ນ PM ຫຼາຍ ເພາະວ່າເຂດບຶງທາດຫຼວງມັນກະມີປ່າຫຍ້າທີ່ວ່າມັນໄໝ້ຫັ້ນນະທຸກຄົນ. ໄປເບິ່ງກັນ ບັນຍາກາດເນາະ ຄົນອອກມາອອກກຳລັງກາຍຕ່າງໆ. ຕອນນີ້ກະຢູ່ສາມແຍກ ລ້ຽວຂວາລົງມາທຸກຄົນ ລົງມາບຶງທາດຫຼວງແລ້ວເນາະ. ຕອນນີ້ກໍເວລາ 6 ໂມງແລ້ວທຸກຄົນ ແຕ່ວ່າຕາເວັນກໍຍັງຢູ່ສູງເຕີບ. ບັນຍາກາດທຸກຄົນ ເຢັນໆ ຍາມແລງ ເຮົາຊິເຫັນວ່າມີນ້ຳຫົງນ້ຳຂັງເນາະ ຢູ່ຕາມແຄມທາງ. ຝົນຕົກຫວ່າງທ່ຽງນີ້ກໍຕົກເນາະ. ເມື່ອຄືນນີ້ກໍຝົນຕົກຫຼາຍຊົ່ວໂມງເຕີບ. ບັນຍາກາດໜ້າຕະຫຼາດບຶງທາດຫຼວງ. ຜູ້ທາງນັ້ນກໍມີເຂົາເຈົ້າກຳລັງເອົາດິນລົງໄປຖົມທົ່ງນາອີກ ໜ້າຈະມີໂຄງການ. ຕະຫຼາດບຶງທາດຫຼວງນີ້ກະສ່ວນຫຼາຍກະຍາມເຊົ້າເນາະ ເຂົາເຈົ້າເປີດຍາມແລງຈັ່ງຊີ້ ກະມີບາງຮ້ານທີ່ເປີດຂາຍເຄື່ອງ ຖືວ່າເປັນຕະຫຼາດທີ່ວ່າເຂົາເຈົ້າເປີດຍາມເຊົ້າເປັນສ່ວນໃຫຍ່. ສຳລັບຜູ້ໃດທີ່ຢູ່ໃນເຂດເມືອງສີສັດຕະນາກ ເມືອງຈັນທະບູລີເນາະ ພວກທີ່ວ່າເຂົາເຈົ້າເປັນແມ່ຄ້າຊາວຂາຍຕ່າງໆ ເຂົາເຈົ້າມັກມາຊື້ເຄື່ອງລາຄາສົ່ງຢູ່ນີ້ ໄປເຮັດອາຫານຂາຍ. ເສັ້ນທາງນັ້ນກໍຍັງບໍ່ທັນແລ້ວທຸກຄົນ ແຕ່ເຂົາເຈົ້າກໍກຳລັງປູຢູ່ເນາະ ເຂົາເຈົ້າປູເລນຊ້າຍກ່ອນ ອີກບໍ່ດົນກໍໜ້າຈະເປີດ. ປັດຈຸບັນນີ້ຫຼາຍໆຄົນຂີ່ລົດອອກໄປທາງໂພນທັນກໍໄດ້ໄປອ້ອມໜອງເນາະ ຂີ່ລຽບໜອງ. ກໍມື້ນີ້ກໍມີງານເນາະ ຢູ່ບຶງທາດຫຼວງ. ດຽວໄປຫາບ່ອນຈອດລົດກ່ອນ ຊິພາທຸກຄົນຍ່າງ. ນີ້ທຸກຄົນ ທົ່ງຫຍ້າຂວາມືເຮົານີ້ ຫວ່າງເດືອນຫຼັງນີ້ໄຟໄໝ້ ຕອນນີ້ກະມັນປົ່ງຫຍ້າຂຶ້ນມາໃໝ່. ຄົນກໍມາອອກກຳລັງກາຍກໍຫຼາຍຢູ່ເນາະ. ສວນສະໜຸກທາງ ດຽວໄປເບິ່ງຕະຫຼາດກາງຄືນທາດຫຼວງກັນ ເປັນຈັ່ງໃດປັດຈຸບັນ. ກ່ອນອື່ນຍ່າງຫຼິ້ນແຖວນີ້ກ່ອນ ຍ່າງລົງໄປຫຼິ້ນຫຍ້າຫັ້ນກ່ອນ. ມື້ນີ້ກໍມາກັບແອນນາຄືເກົ່າ. ມັນມີພະຍານາກ ບໍ່ ບໍ່ມີດອກ. ດຽວຍ່າງມາເບິ່ງຂອບໜອງກ່ອນທຸກຄົນ. ມັນມີພະຍານາກບໍ່ລະປ້າປ້າ? ມີ ຈັ່ງຍ່າງໄປ ຍ່າງເບິ່ງຊົມວິວແຖວນີ້ກ່ອນເນາະ ຈັ່ງຍ່າງອອກໄປເບິ່ງແຖວຕະຫຼາດກາງຄືນ. ຊິໄປໃສ? ເນາະ ຢູ່ນີ້ມັນກໍຊິເປັນຟຸດບາດ ຍ່າງອ້ອມໜອງໄດ້. ດຽວຍ່າງຊົມບ່ອນນີ້ກ່ອນ. ໂອ້ ບ່ອນນີ້ນ້ຳລົງບ່ອນນີ້ ເຂົາເອີ້ນຫຍ້າຫຍັງເກາະ ຈື່ເວີຍ ໃບຫຍັງ ໃບຍາວ. ປ້າ ນ້ຳມັນລົງເລີຍນີ້ ຍ່າງມານີ້ເຫັນ ປ້າ ນ້ຳລົງເລີຍນີ້. ປົກກະຕິນ້ຳມັນຢູ່ພຽງຂອບນີ້ເລີຍ ນ້ຳລົງຫຼາຍ. ເພາະຝົນຕົກຕະຫຼອດ ແຕ່ວ່ານ້ຳລົງນະ. ປົກກະຕິມັນບໍ່ເຫັນໃນບ່ອນນີ້ ຂະໜາດຍາມແລ້ງແຕ່ລະປີເຮົາຍັງບໍ່ເຫັນ ປີນີ້ເຫັນ. ປ້າ ນ້ຳລົງຫຼາຍແທ້ ຫຼືວ່າມັນຊິແລ້ງຄືເຂົາວ່າບໍ່ປີນີ້? ປ້າຍເຫຼັກ ກໍຈະຢ່ອນລົງປະ. ຈັກໜ່ອຍເຮົາຊິຍ່າງໄປພຸ້ນເນາະ ຍ່າງໄປເບິ່ງຕະຫຼາດກາງຄືນທາດຫຼວງ. ທຸກຄົນ ໄຂ່ຫຍັງນີ້ ຫຼືວ່າມັນເປັນໃບຂອງອັນນີ້ບໍ່ ຂອງດອກອັນນີ້ບໍ່? ເອີ ແມ່ນ. ຢ່າຢື້ໄປເດີ ເບິ່ງປ້າປ້າຊິຢື້. ດອກອັນ ນີ້ນະ ອັນ ມັນຮຽກວ່າດອກອັນນັ້ນນະນະ ດອກ ຢ່າຈັບເດີ ດອກໄສ້ ກອກ ມັນເໝືອນແບບດອກເປັນໄສ້ກອກ ແບບໄສ້ກອກເລີຍ. ໂອ້ ມັນມີຕັກກະແຕນເດ້. ເອີ ແຕ່ວ່າຕັກກະແຕນມັນໄປກິນເກສອນມັນ ຄັນບໍ່ຈັກເນາະ. ໂອ້ ມັນເປັນອັນເນາະ ຄິດວ່າໄຂ່ຫອຍ ບໍ່ແມ່ນເນາະ. ເອີ ຄັນແດ່ນະ ເດ້ ໂຕກະແຕນໂຕບັກໃຫຍ່ໆນີ້ ເບິ່ງແດ່ວ່າຊິບິນບໍ່. ປາໂຕ ຂີ່ໄປແຖວຕະຫຼາດກາງຄືນທຸກຄົນ. ດຽວຂີ່ເລາະເບິ່ງຊອຍນີ້ກ່ອນ. ເປັນປ່າຫຍ້າເນາະ ຕົ້ນໄມ້ຢູ່ນີ້ກໍໃຫຍ່ລະ. ດຽວໄປແຖວຕະຫຼາດກາງຄືນບັດ. ຖວເຂດຫຼັງໄອເຕັກ ແຖວອາຊຽນມໍເນາະ ຫຼັງອາຊຽນມໍຫັ້ນ ຖືວ່າເຂົາເຈົ້າເຮັດສະໜາມກອບຢູ່ຕອນນີ້ ກໍບໍ່ໄດ້ພາທຸກຄົນເຂົ້າໄປອັບເດດດົນລະ ບໍ່ຮູ້ເປັນຈັ່ງໃດ. ຄົນຫຼາຍມື້ນີ້ ອອກກຳລັງກາຍ ອາກາດເຢັນດີ. ສຽງລົດທໍ່ສຽງດັງທຸກຄົນ ບໍ່ເຂົ້າໃຈເນາະ ເຂົາເຈົ້າມັກຫຍັງວະ ສຽງລົດທໍ່ດັງ ຂີ່ກໍບໍ່ໄດ້ຍິນຫຍັງ. ພາທຸກຄົນມາຊົມບ່າວສາວຢູ່ບຶງທາດຫຼວງ. ຄົນຫຼໍ່ຄົນງາມນີ້ມັກມາຍ່າງຢູ່ນີ້ລະ ໄປຝາກລົດກັນ. ເຂົາເຈົ້າເອົາລົດມາວາງໂຊຂາຍຂອງຫຍັງ. ຝາກລົດກ່ອນເບິ່ງ. ເອົາ ດຽວໄປເບິ່ງຕະຫຼາດກາງຄືນນຳກັນທຸກຄົນ ປັດຈຸບັນເປັນຈັ່ງໃດ ບໍ່ໄດ້ມາດົນ ບໍ່ໄດ້ຍ່າງເຂົ້າໄປຕະຫຼາດກາງຄືນນີ້ 2 ເດືອນລະ. ດຽວພາທຸກຄົນເຂົ້າໄປເບິ່ງ. ໂອ້ ມີຮ້ານໃໝ່ເນາະ ຢູ່ນີ້ ວາດສະໜາຫວານຫອມ ສະວີດ ສະວີດຣອສ. ໂອ້ ຈະເປັນຮ້ານຄາເຟເນາະ ເຂົາຈະປູຫຍ້າທຽມ. ນີ້ກໍເຂົາຈະເປີດຮ້ານໃຫ້ເຊົ່າເປັນລັອກເປັນລັອກນະ ແຕ່ຍັງບໍ່ທັນເຕັມເນາະ. ມັນກໍຍາກເຕີບແລ້ວ ມາຂາຍເຄື່ອງຢູ່ນີ້ກໍມີຄວາມສ່ຽງເນາະ ເພາະວ່າສ່ວນໃຫຍ່ຄົນມາຢູ່ນີ້ກໍມາແຕ່ຍາມແລງກັບຍາມເຊົ້າເທົ່ານັ້ນ ຍາມທ່ຽງໆກໍບໍ່ມີຄົນລະ. ເພາະວ່າເຂດນີ້ມັນບໍ່ໄດ້ມີເຮືອນເນາະ. ຄັນຄອນໂດ ຫຼືວ່າອາພາດເມັນທີ່ວ່າເຂົາເຈົ້າເຮັດໃໝ່ຫັ້ນ ແບບມີຄົນເຂົ້າຢູ່ເຕັມຫັ້ນ ແຖວນີ້ກໍຊິເປັນເຂດເສດຖະກິດໄດ້ຢູ່ເນາະ ກໍຊິໄດ້ຂາຍເຄື່ອງເບິດມື້ຢູ່. ແຕ່ວ່າຕອນນີ້ຄອນໂດອີ່ຫຍັງທີ່ເຂົາເຈົ້າເຮັດທາງຂ້າງຫັ້ນ ມັນຍັງບໍ່ທັນໄດ້ຂາຍຫຼາຍເນາະ ຂາຍເລັກນ້ອຍ. ເຮົາ ເຮົາຖາມສຸດກ່ອນ ແມ່ນເດືອນໜຶ່ງ 6 ລ້ານເນາະ ຄ່າເຊົ່າແມ່ນບໍ່? ບັກທິດຫວາ. ໄປຖ່າຍຮູບຫັ້ນ. ເຫັນບໍ່? ນີ້ເນາະ ທາງເຂົ້າຕະຫຼາດບຶງທາດຫຼວງ. ຍັງຫຼາຍທຸກຄົນ ບ່ອນເຊົ່ານີ້ເນາະ ເດືອນໜຶ່ງ 6 ລ້ານຄ່າເຊົ່າເນາະ. ເຂົາເຈົ້າເຮັດຫຍັງຫັ້ນນະ? ເດືອນໜຶ່ງ 6 ລ້ານ ມັນຖືກຢູ່ປີໜຶ່ງ 70 ກວ່າລ້ານເດ້. ເຂົາເຈົ້າຕົບແຕ່ງ. ໂອ້ ບ່ອນນີ້ເຂົາເຈົ້າເຮັດເປັນນ້ຳພຸ. ໂອ້ ເຫັນໜ້ານີ້ຢາກຖ່າຍຮູບອີກລະ. ເອົາ ຖ່າຍຮູບໃຫ້. ເອົາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຍິ້ມແດ່ຕິ. ໂອເຄ ໄປ. ແພງ. ອີຫຍັງ ເຂົາເຈົ້າເຮັດເປັນນ້ຳອີຫຍັງ? ມາເບິ່ງເນາະ ເຮົາມີຮ້ານຫຍັງແດ່? ໂຮງແຮມຊັ້ນ 2 ເປີດຈອງທີ່ຫ້ອງເບີ 4 ນອນຖອດຖອນຫຼືດີ ນອນທີ່ນີ້ສາມຄືນແລ້ວລາວ. ໂອ້ ເພງຫ້ອງເບີ 4 ສາມສັນງາມກວ່າໆ. ໂອ້ ມີພິກກີບີນຳ. ພິກກີບີ ໂມໂມກາ ຖ່າຍຄລິບໃນນະ ບໍ່ໄດ້ມາຊື້. ມັນຈະມີເວທີເຂົາເຈົ້າຫຼິ້ນເພງຢູ່ທຸກມື້ເນາະ. ໂອ້ ຮ້ານແຖວນັ້ນປິດຫຼາຍເຕີບເວີຍ ຍັງບໍ່ຫຼາຍຮ້ານປານໃດ. ຫຼືວ່າເປັນນຳຝົນຕົກບໍ່ ເຂົາບໍ່ມາເປີດ ບໍ່ໄດ້ມາຫຼາຍດົນເຕີບ. ໃຫ້ຕາສີເບິ່ງແດ່ເດີ ກັບລຸງອອກເບິ່ງນຳເດີ. ໂອ້ ຂີ້ເຫຍື້ອລົງໄປ. ເບິ່ງນ້ຳລົງຫຼາຍເຕີບທຸກຄົນ. ຳໝາກພ້າວ. ໄດ້ແລ້ວ 15,000 20,000 ຊິກັບແລ້ວທຸກຄົນບັດນີ້. ບັນຍາກາດຕະຫຼາດກາງຄືນທາດຫຼວງເນາະ ຕອນນີ້ເວລາ 6 ໂມງເຄິ່ງ. ດຽວຊິພາທຸກຄົນຍ່າງໄປທາງໂຊນທີ່ວ່າຍັງວ່າງເນາະ ຮ້ານຂາຍເຄື່ອງ ເຂົາເປີດໃຫ້ເຊົ່າ. ເດືອນ 6 ລ້ານເນາະ ເຂົາເຈົ້າ ຜູ້ໃດຊິເຂົ້າມາເຊົ່າ ເຂົາໃຫ້ຈ່າຍກ່ອນເທົ່າໃດເກາະ 6 ເດືອນກ່ອນ ເຄີຍຖາມ. ມີຮ້ານຂາຍເຄສໂທລະສັບຮ້ານໜຶ່ງ ຮ້ານຂາຍເຄື່ອງເສື້ອຜ້າຮ້ານໜຶ່ງ. ກັບທຸກຄົນບັດນີ້ ໄປຕະຫຼາດທາດຫຼວງເລີຍ. ໂອ້ຍ ບໍ່ມີຫຍັງກິນ ແລ້ວລອງຢາກກິນໝາກໝີ່ກໍບໍ່ໄດ້ກິນ ຢາກກິນໝາກໝີ່ເວີຍ. ມັນບໍ່ມີແນວກິນຫຼາຍ. ເອີ ກໍເລັວນະ ໄປນະແມ່. ນີ້ເນາະ ຄອນໂດທາງໜ້າເຮົານີ້ ເຮົາຊິເຫັນວ່າມີໄຟເປີດ ໝ່ອງໃດທີ່ມີຄົນຢູ່ເນາະ ຊິມີໄຟເປີດ ແຕ່ຍັງບໍ່ຫຼາຍທີ່ວ່າເຂົາຢູ່ ໜ້າຈະມີຢູ່ປະມານ 20 ຫ້ອງເນາະ ເປີດໃຫ້ຫ້ອງທີ່ເຂົາຢູ່ແລ້ວ. ແຕ່ວ່າທາງນັ້ນກະຍັງວ່າງຄືກັນເນາະ ກະຍັງມີຫ້ອງວ່າງຫຼາຍຄືກັນ. ຕຶກຄອນໂດ ສ່ວນໃຫຍ່ກະຊິເປັນຄົນຈີນ ຄົນເກົາຫຼີ ຢູ່ຕຶກຄອນໂດ. ດຽວພາທຸກຄົນຂີ່ເລາະຊົມບ່ອນນີ້ໜ້ອຍໜຶ່ງ ແລ້ວກະຊິຂີ່ອອກໄປທຸກຄົນ. ເປັນທາດຫຼວງເນາະ ປັດຈຸບັນ. ຢູ່ນີ້ກະມີເທັກ ມີຮ້ານອາຫານຕ່າງໆ. ກະຊິຂີ່ກັບເມືອແຫຼະທຸກຄົນບັດນີ້. ສຳລັບໃນຄລິບນີ້ກະຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ສຳລັບຕອນນີ້ ບ່າວແມນໄຊກໍຕ້ອງຂໍກ່າວຄຳວ່າ ຂອບໃຈ ແລ້ວກະສະບາຍດີ.